ສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ ໄຂກອງປະຊຸມໃຫຍ່ຄັ້ງທີ 11 ພ້ອມເລືອກເອົາຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່. ວັນທີ 5 ມີນາ 2025 ທີ່ຫ້ອງປະຊຸມມະຫາວິທະຍາໄລແຫ່ງຊາດ, ຄະນະບໍລິຫານງານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ ໄຂກອງປະຊຸມໃຫຍ່ຄັ້ງທີ 11 ຂຶ້ນຢ່າງເປັນທາງການ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສະຫາຍນາງ ສິລິກິດ ບຸບຜາ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍນາງ ບົວຄຳ ດາວສະຫວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະພັກກະຊວງ, ປະທານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ, ມີປະທານສະຫະພັນກຳມະບານ, ຊາວໜຸ່ມ ພ້ອມດ້ວຍຜູ້ແທນສະຫະພັນແມ່ຍິງສົມບູນເຂົ້າຮ່ວມທັງໝົດ 229 ສະຫາຍ ແລະ ແຂກຖືກເຊີນຈຳນວນ 47 ສະຫາຍ, ຍິງ 16 ສະຫາຍ. ໃນກອງປະຊຸມ, ພາຍຫຼັງທີ່ປະທານຄະນະບໍລິຫານງານສະຫະພັນແມ່ຍິງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ສະຫາຍນາງ ປອງມິງ ສີສະຫວັດ ຮອງປະທານສະຫະພັນແມ່ຍິງ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ, ກໍຄືບົດສະຫຼຸບການຈັດຕັ້ງປະຕິບັດ ແຜນພັດທະນາແມ່ຍິງສະໄໝທີ 10 ປີ 2021 ຫາ 2025 ແລະ ທິດທາງແຜນການສະໄໝທີ 11 ປີ 2025 ຫາ ປີ 2030, ເຊິ່ງຄະນະສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກສະຫະພັນແມ່ຍິງ, ພະນັກງານເພດຍິງ ດ້ວຍການປຸກລະດົມຊຸກຍູ້ເຂົ້າຮ່ວມເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ນະໂຍບາຍຂອງມະຕິ, ຄຳສັ່ງ, ກົດລະບຽບຂອງພັກ ແລະ ກົດໝາຍຂອງລັດຢ່າງເປັນປົກກະຕິ. ສຳລັບຜົນສຳເລັດຂອງສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ ແມ່ນມີຫຼາຍດ້ານທີ່ພົ້ນເດັ່ນ, ໂດຍສະເພາະແມ່ນພະນັກງານຄູອາຈານ ທີ່ໄດ້ຮັບການຍ້ອງຍໍເປັນຫຼຽນໄຊແຮງງານຊັ້ນໜຶ່ງ ມີຈຳນວນ 68 ສະຫາຍ, ຮັບຫຼຽນໄຊແຮງງານຊັ້ນສອງ ຈຳນວນ 103 ສະຫາຍ, ຮັບຫຼຽນໄຊແຮງງານຊັ້ນສາມ ຈຳນວນ 215 ສະຫາຍ, ໄດ້ຮັບຫຼຽນກາແຮງງານ ມີຈຳນວນ 319 ສະຫາຍ, ໄດ້ຮັບໃບຍ້ອງຍໍລັດຖະບານ ຈຳນວນ 505 ສະຫາຍ, ໄດ້ຮັບໃບຍ້ອງຍໍລັດຖະມົນຕີ ຈຳນວນ 47 ສະຫາຍ. ສຳລັບທິດທາງແຜນການໃນຕໍ່ໜ້າ, ຄະນະສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ ຈະສືບຕໍ່ປະຕິບັດພາລະບົດບາດໜ້າທີ່ ໃນການເຕົ້າໂຮມຄວາມສາມັກຄີ ບັນດາເອື້ອຍນ້ອງສະມາຊິກແມ່ຍິງແຕ່ລະຂັ້ນໃນທົ່ວກະຊວງສຶກສາທິການ ແລະ ກິລາ ເພື່ອແນໃສ່ໃຫ້ອົງການຈັດຕັ້ງຂັ້ນຂອງຕົນ ມີຄວາມເຂັ້ມແຂງຮອບດ້ານໃນທຸກວຽກງານ, ໂດຍສະເພາະວຽກງານການເມືອງແນວຄິດ, ການປະຕິບັດຄຳຂວັນຂໍ້ແຂ່ງຂັນສາມດີ, ວຽກງານບົດບາດຍິງຊາຍ ແລະ ວຽກງານປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງລາວ. ໃນກອງປະຊຸມໄດ້ຜ່ານບົດສຳຫຼວດການນຳພາລວມ, ກ່າວລາໜ້າທີ່ຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາສະໄໝທີ 10 ພ້ອມຜ່ານຂໍ້ຕົກລົງ ແລະ ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາສະໄໝທີ 11 ຊຸດໃໝ່, ເຊິ່ງໃນກອງປະຊຸມຄັ້ງປະຖົມມະເລີກ ຕົກລົງເຫັນດີເປັນເອກະພາບ ເລືອກເອົາຄະນະບໍລິຫານງານສະຫະພັນແມ່ຍິງທັງໝົດ 19 ສະຫາຍ, ໂດຍເລືອກໄດ້ສະຫາຍນາງ ສຸດສາຍໃຈ ດວງສະຫວັນ ເປັນປະທານ, ສະຫາຍນາງ ໃບສີ ວານິງຈື, ສະຫາຍນາງ ໄພວັນ ແທ່ງຄຳ, ສະຫາຍນາງ ບຸນມະນີຄຳ ສຸທຳມະວົງ ເປັນຮອງປະທານ, ສະຫາຍນາງ ຄຳພັດ ໄຊຍາລິນຄຳ ເປັນຮອງປະທານ ແລະ ປະທານກວດກາ ແລະ ສະຫາຍນາງ ພຸດສະຫວາດ ວົງພະຈັນ ເປັນຮອງປະທານກວດກາ ພ້ອມດ້ວຍຄະນະ 13 ສະຫາຍ. ໂອກາດດຽວກັນ, ສະຫາຍນາງ ສິລິກິດ ບຸບຜາ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະບໍລິຫານງານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາຊຸດເກົ່າ ທີ່ໄດ້ຊີ້ນຳນຳພາປະຕິບັດໜ້າທີ່ວຽກງານການເມືອງຢ່າງເອົາໃຈໃສ່ ແລະ ຕັ້ງໜ້າ, ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ເອົາໃຈໃສ່ນຳພາສະມາຊິກແມ່ຍິງໃນຕໍ່ໜ້າ. ບາງດ້ານຄື ເອົາໃຈໃສ່ສຶກສາອົບຮົມສະມາຊິກແມ່ຍິງໃຫ້ມີຄວາມໜັກແໜ້ນທາງດ້ານຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ, ເຊື່ອໝັ້ນຕໍ່ແນວທາງ ແລະ ການນຳພາຂອງພັກ, ສືບຕໍ່ປັບປຸງແບບແຜນວິທີການນຳພາ, ແບບແຜນວິທີເຮັດວຽກ ໃຫ້ແທດເໝາະກັບສະພາບຄວາມເປັນຈິງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຍົກລະດັບຄວາມຮູ້ຄວາມສາມາດທາງດ້ານເຕັກໂນໂລຊີ, ຂໍ້ມູນຂ່າວສານ, ພາສາຕ່າງປະເທດ, ສີມື, ນັກວິຊາການ, ມືອາຊີບ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ເອົາໃຈໃສ່ປະກອບສ່ວນໃນວຽກງານຂົງເຂດການສຶກສາ, ສົ່ງເສີມໃຫ້ແມ່ຍິງໄດ້ເຂົ້າເຖິງຂໍ້ມູນຂ່າວສານທີ່ເປັນປະໂຫຍດໃນການພັດທະນາແມ່ຍິງ ແລະ ເຂົ້າຮ່ວມປະຕິບັດຄຳຂວັນສາມດີຂອງສະຫະພັນແມ່ຍິງວາງອອກໃຫ້ເປັນຂະບວນການຟົດຟື້ນ ແລະ ກວ້າງຂວາງ.